ສະບາຍດີ. ຂ້າພະເຈົ້າເອງແມ່ນອາຈານບຸນຈັນ ສີສຸກເນາະ, ຜູ້ອຳນວຍການ ມ.ປາຍມິດຕະພາບນະຄອນຫຼວງວຽງຈັນ ນະຄອນໂຮຈິມິນ. ໃນນາມຂ້າພະເຈົ້າເອງຊື່ອາຈານວັນນາ ກອນສູນທາສຸກ ເປັນຮອງອຳນວຍການ. ເວົ້າເລື່ອງຈັນຍາບັນເນາະ ຂອງທີ່ວ່າຄວາມເປັນອາຈານນີ້ ກໍໝາຍຄວາມວ່າ ໜຶ່ງ ອາຊີບຮັກແພງເດັກ, ສອງ ກໍມາເພື່ອພັດທະນາຊັບພະຍາກອນຂອງຊາດເນາະ ກໍຄືໜໍ່ແໜງຂອງຊາດນີ້ ເພື່ອໃຫ້ມັນດີ ເພື່ອມາສ້າງສາປະເທດຊາດໃຫ້ມັນຈະເລີນ. ວິທີແກ້ໄຂສຳລັບນັກຮຽນບໍ່ຕັ້ງໃຈຮຽນເນາະ ກໍໝາຍຄວາມວ່າເວລາເຮົາສອນ ຖ້າວ່ານັກຮຽນບໍ່ຕັ້ງໃຈຮຽນ ເຮົາກໍຕ້ອງໄດ້ເຂົ້າໄປໃກ້ໆເນາະ ເວລາໃນການຄວບຄຸມຫ້ອງ ໃນຊົ່ວໂມງສອນ ເຮົາກໍຕ້ອງໄດ້ຍ່າງເລາະ. ຖ້າວ່າເຫັນນັກຮຽນທີ່ວ່າບໍ່ເອົາໃຈໃສ່ປານໃດ ເຮົາກໍຕ້ອງໄດ້ຕັ້ງບັນຫາຖາມເນາະ ຕໍ່ການຮຽນເນາະ ເຮົາຕັ້ງບັນຫາຖາມ ຍົກບັນຫາທີ່ວ່າກ່ຽວກັບບົດຮຽນນັ້ນມາຖາມ ເພື່ອໃຫ້ເຂົາເຈົ້າໄດ້ຕອບຄຳຖາມເຮົາມັນໄດ້ບໍ່. ບາງເທື່ອຜູ້ທີ່ເຂົາເຈົ້າເຂົ້າໃຈແລ້ວ ເຂົາເຈົ້າອາດຊິບໍ່ສົນໃຈ ທີ່ວ່າບາງເທື່ອທີ່ວ່າເຂົາເຈົ້າບໍ່ເຂົ້າໃຈ ບາງເທື່ອເຂົາເຈົ້າອາດຊິນັ້ນກໍມີເນາະ. ບາງຄັ້ງເຮົາຈະຕ້ອງໄດ້ແນະນຳ ຕ້ອງໄດ້ຖາມຄືນວ່າເປັນແນວໃດບົດຮຽນໃນຂໍ້ນີ້ ໃນບົດນີ້. ການເປັນຄູນີ້ ຄັນເວົ້າໝົດແລ້ວກໍແມ່ນມີຄວາມສຸກທີ່ສຸດ. ເຮົາເປັນຄູຜູ້ໜຶ່ງ ແລະ ເຮົາກໍພູມໃຈ ເພາະວ່າເຮົາໄດ້ຕັ້ງໃຈໃສ່ວ່າເຮົາສິດສອນເດັກນ້ອຍນັກຮຽນຂຶ້ນມານີ້ ເພາະວ່ານັກຮຽນນີ້ເປັນໜໍ່ແໜງຂອງປະເທດຊາດ ແລະ ຖືວ່າເຮົາສ້າງນັກຮຽນຂຶ້ນມາ ເຮົາກໍສ້າງປະເທດຊາດ. ສະນັ້ນ ເຫັນນັກຮຽນທີ່ວ່າມີຄວາມຮູ້ ມີປະສົບການ ຄຸນສົມບັດທີ່ດີເນາະ ມີອະນາຄົດທີ່ສົດໃສ ແລ້ວເຮົາໃນນາມທີ່ວ່າເປັນຄູອາຈານນີ້ ຖືວ່າຮູ້ສຶກພາກພູມໃຈຫຼາຍທີ່ສຸດ. ສຳລັບອາຊີບຄູ ຄືກັນວ່າທຽບໃສ່ສະໄໝແຕ່ກີ້ເນາະ ຄືວ່າມາເຮັດໃໝ່ໆແຕ່ປີ 86 ມາເນາະ ເງິນເດືອນເດືອນທຳອິດນີ້ແມ່ນ 500 ກີບ ກັບເຂົ້າ 20 ກິໂລເທົ່ານັ້ນ. ໃຫ້ຄິດວ່າເງິນເດືອນ 500 ກີບເນາະ ຄັນມາດຽວນີ້ ຄັນວ່າເຮົາປະຢັດໃຊ້ປະຢັດຈ່າຍ ກໍຖືວ່າພໍກຸ້ມຢູ່ກຸ້ມກິນເນາະ ຕົວນີ້. ມີບົດບາດສູງບໍ່? ຄັນຄືວ່າລະ ຄັນວ່າອາຊີບຄູນີ້ໃຜກໍບໍ່ມັກ ຄືວ່າທຽບໃສ່ແຕ່ກີ້ ຄືວ່າຈົນມີຄຳຄົມທີ່ວ່າເວົ້າກັນເນາະວ່າ ເອົາຜົວຄູນີ້ລ້ຽງໝູດີກວ່າ ເອົາຜົວທີ່ວ່າລ້ຽງໝູດີກວ່າ ເຂົາເຈົ້າກໍຍັງວ່າແນ່ເນາະ. ອາຈານຢາກຝາກເຖິງລູກສິດຜູ້ທີ່ວ່າຮຽນຢູ່ ກຳລັງສຶກສາຮ່ຳຮຽນຢູ່ປັດຈຸບັນນີ້ ຕັ້ງໃຈໃສ່ຄົ້ນຄວ້າຮ່ຳຮຽນ ໃຫ້ເຂົ້າໃຈວ່າໂຮງຮຽນເປັນບ່ອນທີ່ຈະຝຶກຝົນຫຼໍ່ຫຼອມຕົນເອງ ເພາະວ່າການຮຽນນີ້ແມ່ນເພື່ອອະນາຄົດຂອງຕົນເອງ. ກໍຝາກເນາະ ທີ່ວ່ານັກຮຽນທີ່ວ່າຮຽນຈົບໄປແລ້ວ ມີໜ້າທີ່ການງານເນາະ ມີວຽກເຮັດງານທຳ ມີຄວາມຈະເລີນກ້າວໜ້າຢູ່ໃນສັງຄົມ ແລະກໍມີບົດບາດຢູ່ໃນການຈັດຕັ້ງການນຳຂັ້ນຕ່າງໆເນາະ ກໍຢາກໃຫ້ລົງມາຢ້ຽມຢາມ ແລະກໍມາໃຫ້ນັກຮຽນເນາະ ກໍຝາກເຖິງນັກຮຽນທີ່ວ່າກຳລັງຮຽນເນາະ ເພາະວ່າມັນເວົ້າເລື່ອງການພັດທະນາຊັບພະຍາກອນມະນຸດເນາະ ເວົ້າເລື່ອງການພັດທະນາຂອງສັງຄົມ. ຄັນເຮົາບໍ່ຮຽນ ຄັນເຮົາບໍ່ເກັ່ງເນາະ ເວລາເຮົາຈົບໄປກໍຫາວຽກເຮັດງານທຳຍາກ ເພາະວ່າທຸກມື້ນີ້ເຮົາມັນຕ້ອງແຂ່ງຂັນຄວາມຮູ້ຄວາມສາມາດກັນເນາະ. ສະນັ້ນກໍຝາກເຖິງນັກຮຽນທັງກຳລັງຮຽນ ກໍໃຫ້ເອົາໃຈໃສ່ຕັ້ງໃຈຄົ້ນຄວ້າຮ່ຳຮຽນໃຫ້ມັນເກັ່ງເນາະ. ກໍຝາກເຖິງນັກຮຽນທີ່ຈົບໄປແລ້ວ ກໍໃຫ້ກັບຄືນມາຢ້ຽມຢາມໂຮງຮຽນແດ່ເນາະ ຜູ້ທີ່ໄດ້ເປັນເຈົ້າເປັນນາຍ ຜູ້ທີ່ໄດ້ເປັນເຈົ້າຂອງບໍລິສັດ ເປັນເຈົ້າຂອງໂຮງຈັກໂຮງງານຕ່າງໆເນາະ. ຝາກເຖິງຜູ້ປົກຄອງເນາະ ຊ່ວຍໂຮງຮຽນເນາະ ເບິ່ງລູກເບິ່ງຫຼານຊ່ວຍເນາະ ກໍແນະນຳກວດກາຄືນປຶ້ມບົດຮຽນ ປຶ້ມນັ້ນຕ່າງໆ ພຶດຕິກຳໃນການໄປການມາຊ່ວຍເນາະ. ກໍຂໍຮຽກຮ້ອງຜູ້ປົກຄອງໃນນັ້ນເນາະ. ທ້າຍສຸດນີ້ກໍຂໍຂອບມົກຂອບໃຈເນາະ ນຳທ່ານຜູ້ຟັງທັງໝົດທີ່ວ່າໄດ້ຕິດຕາມເນາະ.